ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມຸງຄຸນຊີວິດ, ມຸງຄຸນຊີວິດຂໍ້ທີ 11 ມາຕາປິຕຸອຸປັດຖານັງ ບຳລຸງບິດາມານດາ. ຕົ້ນໄມ້ທີ່ໄດ້ຮັບການເບິ່ງແຍງເອົາໃຈໃສ່, ໃຫ້ນ້ຳ, ໃຫ້ຝຸ່ນໄປບຳລຸງຕົ້ນງ່າຈົນສົມບູນ, ເມື່ອເຖິງເວລາແລ້ວບໍ່ຍອມອອກດອກອອກໝາກ ກໍຕ້ອງໄດ້ປ້ຳຖິ້ມ. ຄົນທີ່ໄດ້ຮັບການລ້ຽງດູຈົນເຕີບໃຫຍ່ ແຕ່ບໍ່ຍອມຕອບແທນບຸນຄຸນພໍ່ແມ່ ກໍເປັນຄົນໜັກແຜ່ນດິນ. ຄຳແທ້ຫຼືປອມ ຖືກໄຟເຜົາກໍຮູ້. ຄົນດີແທ້ຫຼືບໍ່ ໃຫ້ເບິ່ງບ່ອນທີ່ລ້ຽງພໍ່ລ້ຽງແມ່. ຖ້າດີແທ້ຕ້ອງລ້ຽງພໍ່ລ້ຽງແມ່, ຖ້າບໍ່ລ້ຽງສະແດງວ່າບໍ່ດີແທ້, ເປັນພວກປະເພດຄຳຍ້ອມຄຳປອມ. ພະຄຸນຂອງພໍ່ແມ່. ພະສຳມາສຳພຸດທະເຈົ້າຕັດອຸປະມາໄວ້ວ່າ ຖ້າບຸດຈະເອົາບິດາມານດາຍົກຂຶ້ນໄວ້ເທິງບ່າທັງສອງຂ້າງຂອງຕົນ, ປ້ອນເຂົ້າປ້ອນນ້ຳ ແລະ ໃຫ້ທ່ານຖ່າຍໜັກຖ່າຍເບົາຢູ່ເທິງບ່ານັ້ນພ້ອມ, ເຖິງແມ່ນວ່າບຸດຈະມີອາຍຸຍືນຮອດ 100 ປີ ແລະ ປົນນິບັດທ່ານໄປຈົນຕະຫຼອດຊີວິດ, ກໍຍັງນັບວ່າຕອບແທນພະຄຸນຂອງທ່ານບໍ່ໝົດ. ພຸດທະອົງຍັງອຸປະມາໄວ້ອີກວ່າ ຫາກເຮົາໃຊ້ແຜ່ນຟ້າແທນເຈ້ຍ, ຈອມພູເຂົາພະສຸເມນແທນປາກກາ, ນ້ຳໃນມະຫາສະໝຸດແທນນ້ຳໝຶກ, ຂຽນບັນລະຍາຍຄຸນຂອງພໍ່ ແລະ ແມ່ ຈົນແຜ່ນຟ້າເຕັມໄປດ້ວຍຕົວອັກສອນ, ພູເຂົາລຸຍຫ້ຽນຈົນໝົດ, ນ້ຳໃນມະຫາສະໝຸດເຫືອດແຫ້ງ, ກໍຍັງບັນລະຍາຍຄຸນ ພັນລະນາຄຸນຂອງພໍ່ແມ່ບໍ່ໝົດ. ດວງໃຈພໍ່ແມ່ສະອາດແທ້ກວ່າທຸກສິ່ງ, ດວງໃຈພໍ່ແມ່ສະອາດຍິ່ງກວ່າສິ່ງໃດ, ດວງໃຈພໍ່ແມ່ສະອາດເກີນກວ່າໃຜ, ດວງໃຈພໍ່ແມ່ມີໄວ້ເພື່ອລູກເອີຍ. ບິດາມານດາເປັນຜູ້ມີພະຄຸນອັນຍິ່ງໃຫຍ່ຂອງບຸດ, ກ່າວໂດຍຫຍໍ້ຄື ໜຶ່ງ ເປັນຕົ້ນສະບັບທາງຮ່າງກາຍ. ແມ່ແບບເປັນສິ່ງທີ່ຈຳເປັນໃນການເຮັດໃຫ້ສິ່ງທັງຫຼາຍໃນໂລກມີຄຸນຄ່າສູງຂຶ້ນ, ຕົວຢ່າງເຊັ່ນ ກ້ອນດິນໜຽວທຳມະດາ, ຖ້າຫາກນຳມາໃສ່ແມ່ແບບແມ່ພິມ ແລ້ວພິມຫຼໍ່ເປັນຕຸກຕາ, ກໍເຮັດໃຫ້ດິນກ້ອນນັ້ນມີຄ່າສູງຂຶ້ນ, ເປັນເຄື່ອງເອ້ປະດັບຕົກແຕ່ງບ້ານເຮືອນຊານໄດ້. ຖ້າດິນໜຽວກ້ອນດຽວກັນນີ້ ຫາກໄດ້ແມ່ແບບທີ່ດີກວ່ານັ້ນອີກ ເຊັ່ນ ແມ່ແບບຫຼໍ່ພະພຸດທະຮູບ, ກໍຈະເຫັນໄດ້ວ່າຄຸນຄ່າຂອງດິນໜຽວກ້ອນນີ້ຊົງຄຸນຄ່າຫຼາຍຂຶ້ນ, ຜູ້ຄົນໄດ້ຂາບໄຫວ້ບູຊາ. ຈະເຫັນໄດ້ວ່າຄຸນຄ່າຂອງດິນໜຽວກ້ອນນີ້ຂຶ້ນຢູ່ກັບແມ່ແບບແມ່ພິມນັ້ນເອງ. ໃນທຳນອງດຽວກັນ, ການເກີດຂອງສັດເຊັ່ນ ເປັນຊ້າງ ມ້າ ງົວ ຄວາຍ ເຖິງຈະມີປັນຍາຕິດໂຕມາຫຼາຍປານໃດກໍຕາມ, ແຕ່ກໍບໍ່ສາມາດສ້າງສັນຄຸນງາມຄວາມດີໄດ້. ໂຊກດີທີ່ເຮົາໄດ້ແມ່ແບບທີ່ດີ, ທີ່ໄດ້ເກີດມາເປັນຄົນ, ຊຶ່ງເປັນໂຄງຮ່າງທີ່ສະຫຼາດກວ່າສັດທັງຫຼາຍ, ເໝາະສຳລັບໃນການເຮັດຄວາມດີທຸກປະການ. ເຮົາຈຶ່ງສາມາດໃຊ້ຄວາມຮູ້, ຄວາມສາມາດປະກອບຄຸນງາມຄວາມດີໄດ້ເຕັມທີ່. ພະຄຸນຂອງພໍ່ແມ່ໃນການເປັນຕົ້ນແບບໃຫ້ຮ່າງກາຍຂອງເຮົາກໍນັບວ່າໄດ້ຫຼາຍເຫຼືອລົ້ນແລ້ວ. ຍິ່ງທ່ານອົບຮົມລ້ຽງດູເຮົາມາເປັນແມ່ແບບທາງໃຈໃຫ້ນຳອີກ, ກໍຍິ່ງມີພະຄຸນຫຼາຍເປັນອະເນກອະນັນ. ສອງ ເປັນແມ່ແບບທາງໃຈ ໃຫ້ຄວາມອຸປະກາລະລ້ຽງດູ, ທະນຸຖະໜອມ, ອົບຮົມສັ່ງສອນ, ປູກຝັງກິລິຍາມາລະຍາດ, ໃຫ້ຄວາມຮູ້ທັງທາງໂລກ ແລະ ທາງທຳແກ່ລູກ, ມົດບໍ່ໃຫ້ໄຕ່, ໄຮບໍ່ໃຫ້ຕອມ, ທະນຸຖະໜອມດັ່ງກາຍໃຈ. ສົມຍານາມຂອງພໍ່ແມ່. ສົມຍານາມຂອງພໍ່ແມ່ນັ້ນກ່າວກັນວ່າ ທ່ານເປັນພົມຂອງລູກ, ເປັນເທວະດາຜູ້ທຳອິດຂອງລູກ, ເປັນຄູຄົນທຳອິດຂອງລູກ ແລະ ເປັນພະອະລະຫັນຂອງລູກ, ຊຶ່ງຈະໄດ້ຊີ້ແຈງຖະແຫຼງໄຂໃຫ້ເຫັນຄວາມລະອຽດດັ່ງນີ້. ພໍ່ແມ່ເປັນພົມຂອງລູກ ເພາະເຫດທີ່ມີພົມມະວິຫາລະທຳສີ່ປະການ ອັນໄດ້ແກ່ ໜຶ່ງ ມີເມດຕາ ຄືຄວາມປາດຖະໜາດີຕໍ່ລູກ ບໍ່ມີທີ່ສິ້ນສຸດ. ສອງ ມີຄວາມກະລຸນາ ຄືຫວັ່ນໃຈໃນຄວາມທຸກຂອງລູກ ແລະ ຄອຍຖ້າຊ່ວຍເຫຼືອຢູ່ສະເໝີບໍ່ປະຖິ້ມ. ສາມ ມີມຸທິຕາ ຄືເມື່ອລູກມີຄວາມສຸກ ຄວາມສະບາຍ ກໍມີຄວາມປື້ມປີຕິ ມີຄວາມສຸກໃຈຍິນດີນຳດ້ວຍຄວາມຈິງໃຈ. ສີ່ ອຸເປກຂາ ຄືເມື່ອລູກມີຄອບຄົວສາມາດລ້ຽງດູຕົນເອງໄດ້ແລ້ວ ກໍບໍ່ວຸ່ນວາຍກັບຊີວິດຂອງລູກຈົນເກີນໄປ ແລະ ຫາກລູກຜິດພາດ ກໍບໍ່ຊ້ຳເຕີມ ແຕ່ກັບຄອຍເປັນທີ່ປຶກສາໃຫ້ເມື່ອລູກຕ້ອງການ. ພໍ່ແມ່ເປັນເທວະດາຄົນທຳອິດຂອງລູກ ເພາະຄອຍປົກປ້ອງຄຸ້ມຄອງກັນໄພ, ເປັນຜູ້ລ້ຽງດູລູກມາກ່ອນ, ຜູ້ມີຄວາມປາດຖະໜາດີຕໍ່ລູກໆທຸກຄົນ. ພໍ່ແມ່ເປັນຄູຄົນທຳອິດຂອງລູກ ເພາະສັ່ງສອນອົບຮົມຄຳເວົ້າ, ຄຳຈາ ແລະ ກິລິຍາມາລະຍາດໃຫ້ລູກກ່ອນຄົນອື່ນໆ. ພໍ່ແມ່ເປັນວິສຸດທິເທບຂອງລູກ ເພາະມີຄຸນນະທຳສີ່ປະການ ອັນໄດ້ແກ່ ໜຶ່ງ ບໍ່ຖືສາໃນຄວາມຜິດຂອງລູກ, ເຖິງວ່າບາງເທື່ອລູກຈະພາດພັ້ງລ່ວງເກີນ ກໍໃຫ້ອະໄພສະເໝີ. ສອງ ປາດຖະໜາປະໂຫຍດແກ່ລູກສະເໝີ, ບໍ່ວ່າລູກຈະເປັນຢ່າງໃດ ກໍຍັງຄົງປາດຖະໜາໃຫ້ລູກໄດ້ດີມີຄວາມສຸກ. ສາມ ເປັນທັກຂິນະຍະບຸກຄົນ ຄືເປັນພ້າໃນເຮືອນ, ເປັນຜູ້ທີ່ລູກຄວນເຮັດບຸນຕໍ່ທ່ານ. ສີ່ ເປັນອາຫຸເນຍຍະບຸກຄົນ ຄືເປັນຜູ້ຄວນແກ່ການຮັບເອົາການຄຳນັບ ແລະ ການຂາບໄຫວ້ຈາກລູກໆ, ດັ່ງທີ່ຄຳກອນພັນລະນາໄວ້ວ່າ ພໍ່ແມ່ເປັນຄູຜູ້ສອນແຕ່ຕອນຕົ້ນ, ພໍ່ແມ່ອຸດົມພອນພົມວິຫານ, ພໍ່ແມ່ເມດຕາກະລຸນາມຸທິຕາການ, ພໍ່ແມ່ມີຍານອຸເບກຂາເປັນອາລົມ, ພໍ່ແມ່ເໝືອນອະລະຫັນອັນສູງສຸດ, ພໍ່ແມ່ຫວັງບຸດທິດາຢ່າຄືນຂົມ, ພໍ່ແມ່ກັບລູກຜູກມິດຈິດຊື່ນຊົມ, ພໍ່ແມ່ຈຶ່ງສົມພາສິດມິດໃນເຮືອນ. ລູກໆທັງຫຼາຍຈົ່ງຈຳໄວ້ວ່າ ຄົນເຮົາເກີດມາໃນໂລກນີ້ ຂາດພໍ່ເໝືອນທໍ່ຫັກ, ຂາດແມ່ເໝືອນແພແຕກ. ພໍ່ຄືທໍ່ຫຼືໄມ້ພາຍ ຄອຍພະຍຸງຂັດວາດ ໃຫ້ເຮົາໄດ້ໄປຖືກຮ່ອງຖືກຮອຍ. ແມ່ຄືແພ, ແພຄືນາວາຊີວິດ ຊິລ່ອງລອຍໄປໃນທິດທາງໃດ, ຖືກເປົ້າໝາຍຫຼືບໍ່, ຈຳເປັນຕ້ອງມີພໍ່ມີແມ່ຄອຍພະຍຸງຂັດວາດເບິ່ງແຍງຮັກສາ ໃນການດຳເນີນຊີວິດຂອງເຮົາໃນເບື້ອງຕົ້ນ ແລະ ຕະຫຼອດໄປ. ພໍ່ແມ່ນັ້ນຖືວ່າມີຄວາມໝາຍຫຼາຍສິ່ງຫຼາຍຢ່າງ, ເປັນໃຫຍ່ໃນການຄ້າ ເອີ້ນວ່າພໍ່ຄ້າ, ເປັນໃຫຍ່ໃນນາ ເອີ້ນວ່າແມ່ໂພສົບ, ເປັນໃຫຍ່ໃນນ້ຳ ເອີ້ນວ່າແມ່ນ້ຳ. ເພາະສະນັ້ນ ລູກໆທັງຫຼາຍຄວນມີຄຸນນະທຳ. ຄຸນນະທຳຂອງລູກ, ເມື່ອເຮົາຮູ້ວ່າພໍ່ແມ່ມີຄຸນຂະໜາດນີ້, ລູກຈຶ່ງຄວນມີຄຸນນະທຳຕໍ່ທ່ານ. ຄຸນນະທຳຂອງລູກເລີ່ມຈາກການຮູ້ຈັກບຸນຄຸນພໍ່ແມ່, ຄືຮູ້ວ່າທ່ານດີຕໍ່ເຮົາແນວໃດ. ສູງຂຶ້ນໄປອີກ ຄືຮູ້ຕອບແທນຄຸນທ່ານ. ໃນທາງພະພຸດທະສາສະໜາ, ພະສຳມາສຳພຸດທະເຈົ້າບັນລະຍາຍຄຸນນະທຳຂອງລູກໄວ້ສັ້ນໆ ແຕ່ຈັບໃຈຄວາມໄວ້ຢ່າງຄົບຖ້ວນ ຄືຄຳວ່າ ກະຕັນຍູກະຕະເວທິຕາ. ຄຸນຄ່າຂອງສັກສີຂອງຄວາມເປັນລູກລວມຢູ່ໃນສອງຄຳນີ້. ກະຕັນຍູ ໝາຍເຖິງເຫັນຄຸນຄ່າຂອງທ່ານ, ຄືເຫັນດ້ວຍໃຈ, ດ້ວຍປັນຍາ ວ່າທ່ານເປັນຜູ້ມີພະຄຸນຕໍ່ເຮົາຢ່າງແທ້ຈິງ, ບໍ່ແມ່ນພຽງແຕ່ວ່າປາກເລົ່າເຖິງພະຄຸນພໍ່ແມ່ໂວ້ໆໄປເທົ່ານັ້ນ. ຄຸນຂອງພໍ່ແມ່ເບິ່ງໄດ້ຈາກການອຸປະກາລະ, ຄືປະໂຫຍດທີ່ທ່ານໄດ້ເຮັດ, ປະໂຫຍດທີ່ທ່ານໄດ້ສ້າງແກ່ເຮົາ ທີ່ແຕກຕ່າງຈາກຄົນອື່ນ ຕາມທຳມະດາຂອງຄົນທົ່ວໄປ. ເມື່ອຈະອຸປະກາລະໃຜ, ເຂົາຕ້ອງເຫັນທາງໄດ້ ເຊັ່ນ ເຫັນຫຼັກຊັບ ຫຼື ເບິ່ງນິໄສໃຈຄໍ. ຕໍ່ເມື່ອແນ່ໃຈວ່າການອຸປະກາລະຄຸນຂອງເຂົາຈະບໍ່ຖິ້ມຊື່ໆ, ຈຶ່ງລົງມືຊ່ວຍເຫຼືອ. ແຕ່ທີ່ພໍ່ແມ່ອຸປະກາລະເຮົານັ້ນ ເປັນການອຸປະກາລະໂດຍບໍລິສຸດໃຈແທ້ໆ, ບໍ່ໄດ້ເບິ່ງເຖິງຫຼັກປະກັນໃດໆເລີຍ. ເຮົາເອງກໍເກີດມາໂຕເປົ່າ, ບໍ່ໄດ້ມີຫຼັກຊັບ, ແມ່ນແຕ່ເຂັມເຫຼັ້ມດຽວກໍບໍ່ໄດ້ຕິດໂຕມານຳ, ຍັງບໍ່ຮູ້ຊ້ຳວ່າອະໄວຍະວະຂອງຮ່າງກາຍຈະໃຊ້ໄດ້ຄົບຖ້ວນຫຼືບໍ່. ເວົ້າເຖິງນິໄສໃຈຄໍແລ້ວ, ແຮ່ງບໍ່ຮູ້ໄດ້ເລີຍວ່າໃຫຍ່ຂຶ້ນມາຈະເປັນແນວໃດ, ຈະເປັນຄົນກະຕັນຍູຫຼືບໍ່ ກໍບໍ່ຮູ້ໄດ້. ໜັງສືສັນຍາພຽງຮັບປາກຄຳດຽວລະຫວ່າງເຮົາກັບທ່ານກໍບໍ່ມີ. ຂະໜາດບໍ່ມີ, ທ່ານທັງສອງກໍໄດ້ທຸ່ມເທຕົນເອງເຂົ້າຊ່ວຍເຫຼືອເຮົາຈົນສຸດຊີວິດ. ຜູ້ທີ່ທຸກຍາກກໍເຖິງກັບກູ້ຢືມຊັບສິນຂອງຜູ້ອື່ນມາຊ່ວຍ. ເລື່ອງແບບນີ້ຕ້ອງເບິ່ງດ້ວຍເຫດຜົນ, ຢ່າຄິດແຕ່ພຽງອາລົມເທົ່ານັ້ນ. ການພິຈາລະນາໃຫ້ເຫັນຄຸນຂອງພໍ່ແມ່ດ້ວຍໃຈແບບນີ້ລະ ເອີ້ນວ່າກະຕັນຍູ ເປັນຄຸນນະທຳເບື້ອງຕົ້ນຂອງຜູ້ເປັນລູກ. ຍິ່ງພິຈາລະນາຄຸນທຳທັງຫຼາຍເທົ່າໃດ ກໍສະແດງວ່າໃຈຂອງເຮົາເລີ່ມໃສສະຫວ່າງຂຶ້ນຫຼາຍເທົ່ານັ້ນ. ກະຕະເວທີ ໝາຍເຖິງການທົດແທນພະຄຸນຂອງທ່ານ, ຊຶ່ງມີວຽກຕ້ອງເຮັດສອງປະການ, ໜຶ່ງ ການປະກາດຄຸນທ່ານ, ສອງ ຕອບແທນຄຸນທ່ານ. ການປະກາດຄຸນຂອງທ່ານ ໝາຍເຖິງການເຮັດໃຫ້ຜູ້ອື່ນຮູ້ວ່າພໍ່ແມ່ມີຄຸນແກ່ເຮົາຢ່າງໃດ, ໜ້ອຍຫຼາຍປານໃດ. ເລື່ອງນີ້ມີຄົນຄິດຫຼາຍຢູ່ຄືກັນ, ແຕ່ສ່ວນຫຼາຍແລ້ວໄປເຮັດຕອນງານສົບ ຫຼື ເຮັດຕອນທ່ານຈາກເຮົາໄປ, ຄືເຮັດປຶ້ມນ້ອຍໆ ຂຽນປະຫວັດສັນລະເສີນບຸນຄຸນຂອງພໍ່ແມ່, ແຈກຢາຍໃຫ້ຜູ້ຄົນທີ່ມາຮ່ວມສົ່ງສະການທ່ານ. ການເຮັດແບບນີ້ກໍຖືກຢູ່, ແຕ່ຖືກພຽງເປືອກນອກແບບຜິວເຜີນ. ຖ້າເປັນການກິນໝາກໄມ້ ກໍເປັນພຽງການປອກເປືອກເທົ່ານັ້ນ. ຍັງມີສະຖານທີ່ທີ່ຈະປະກາດບຸນຄຸນຂອງພໍ່ແມ່ທີ່ສຳຄັນທີ່ສຸດ, ນັ້ນຄືຕົວເຮົາເອງ. ຄົນເຮົາທຸກຄົນແມ່ນຕົວແທນຂອງພໍ່ແມ່ຕົນທັງນັ້ນ. ເລືອດກໍແບ່ງມາຈາກທ່ານ, ຊີ້ນໜັງກໍແບ່ງມາຈາກທ່ານ, ຕະຫຼອດຮອດນິໄສໃຈຄໍກໍໄດ້ຮັບການອົບຮົມສືບທອດມາຈາກທ່ານ. ຄວາມປະພຶດຂອງຕົວເຮົານີ້ລະ ທີ່ຈະປະກາດບຸນຄຸນຂອງພໍ່ຂອງແມ່ຢ່າງຈະແຈ້ງທີ່ສຸດ. ບໍ່ແມ່ນໜັງສືແຈກຢາຍ, ບໍ່ແມ່ນໂລງສົບງາມໆທີ່ຢູ່ເທິງເຕົາເຜົາ, ແຕ່ຢູ່ທີ່ຕົວເຮົານີ້ເອງ. ຫາກພິມໜັງສືແຈກຢາຍວ່າພໍ່ແມ່ເປັນຄົນຕັ້ງຢູ່ໃນສິນລະທຳ, ແຕ່ຕົວເຮົາເອງປະພຶດສວນເສເຮຮາຄໍຣັບຊັນທຸກເທື່ອທີ່ມີໂອກາດ, ສິນຂໍ້ດຽວກໍບໍ່ຮັບ, ບໍ່ສົນໃຈໃນການຮັກສາກໍໂພດໄປ. ສະດຸດີພໍ່ແມ່ວ່າເປັນຄົນດີສຸພາບຮຽບຮ້ອຍ, ແຕ່ຕົວເຮົາເອງຜູ້ເປັນລູກກັບປະພຶດຕົວເປັນນັກເລງອັນຕະພານ. ແບບນີ້ຄຸນຄ່າຂອງການສັນລະເສີນພໍ່ແມ່ກໍລົດນ້ຳໜັກລົງ, ກາຍເປັນວ່າມອບໜ້າທີ່ໃນການກະຕະເວທີປະກາດກຽດຕິຄຸນພໍ່ແມ່ໃຫ້ໜັງສືແທນ, ໃຫ້ເຈ້ຍ, ໃຫ້ເຄື່ອງພິມ, ໃຫ້ຊ່າງພິມເປັນຜູ້ສະແດງຄວາມກະຕັນຍູກະຕະເວທີແທນ. ແລ້ວຕົວເຮົາເອງກັບປະຈານພໍ່ແມ່, ຈົນເຮັດໃຫ້ຊາວບ້ານຊາວເມືອງມີຄຳກ່າວວ່າ ພໍ່ແມ່ເຮົາລ້ຽງລູກບໍ່ເປັນ. ພໍ່ແມ່ຂອງໃຜ ໃຜກໍຮັກ. ເມື່ອຮັກທ່ານກໍປະກາດຄຸນຄວາມດີຂອງທ່ານ, ປະກາດດ້ວຍຄວາມດີຂອງຕົວເຮົາເອງຕັ້ງແຕ່ດຽວນີ້. ຍິ່ງທ່ານຍັງມີຊີວິດຢູ່, ການປະກາດຄຸນຂອງເຮົາຈະເຮັດໃຫ້ທ່ານມີຄວາມສຸກຢ່າງຍິ່ງ. ສ່ວນໃຜຈະປະພັນສັນລະເສີນຄຸນຂອງພໍ່ແມ່, ພິມແຈກຢາຍເວລາທ່ານຕາຍໄປແລ້ວນັ້ນ ເປັນເລື່ອງຍ່ອຍ, ຈະເຮັດແຈກກໍໄດ້, ບໍ່ເຮັດແຈກກໍໄດ້, ບໍ່ໄດ້ເສຍຫາຍຫຍັງ. ບໍ່ວ່າເຮົາຈະຕັ້ງໃຈປະກາດຄຸນຂອງທ່ານຫຼືບໍ່, ຄວາມປະພຶດຂອງເຮົາກໍເປັນສິ່ງປະກາດຄຸນຂອງທ່ານ ຫຼື ປະຈານທ່ານຢູ່ຕະຫຼອດເວລາ. ຄິດເອົາເອງກໍແລ້ວກັນວ່າ ເຮົາຈະປະກາດຄຸນພໍ່ແມ່ຂອງເຮົາດ້ວຍກຽດຕິຍົດຊື່ສຽງ ຫຼື ໃຈດຳ, ເຖິງກັບປະຈານຜູ້ໃຫ້ກຳເນີດດ້ວຍການເຮັດຕົນເອງເປັນອັນຕະພານ, ໂລເລ, ບໍ່ຮູ້ຈັກປະພຶດຄຸນງາມຄວາມດີ, ເປັນອັນຕະພານຂວາງເມືອງ. ມີນິທານເລື່ອງອະນຸສາວະລີແຫ່ງຄວາມດີກ່າວໄວ້ວ່າ ມີຄອບຄົວຄອບຄົວໜຶ່ງ, ຜົວເປັນຄົນທີ່ວ່າທຳມາຄ້າຂາຍ. ຫຼັງຈາກແຕ່ງງານແລ້ວ, ນານທີປີຫົນກໍຊິໄດ້ຢູ່ກັບເມຍ, ອອກໄປທຳມາຄ້າຂາຍຕະຫຼອດ. ພໍກັບມາຈາກການທຳມາຄ້າຂາຍ, ເມຍທີ່ຖືພາຢູ່ກໍໄດ້ຄອດລູກ, ຄອດລູກອອກມາໃຫ້ໄດ້ເປັນຜູ້ຊາຍ. ກໍດ້ວຍຄວາມເປັນຫ່ວງເປັນໃຍ, ຜູ້ເປັນຜົວກໍໄດ້ເອົາເມຍໄປນຳ. ໃນຂະນະທີ່ວ່າເດີນທາງໄປກາງມະຫາສະໝຸດນັ້ນ, ເກີດມີພາຍຸລົມແຮງ. ລົມແຮງໄດ້ພັດໃຫ້ເຮືອ, ເຮັດໃຫ້ເຮືອນີ້ແຕກ, ຄົນທັງຫຼາຍກໍເກີດຄວາມຊົນລະວົນ, ລົ້ມຫາຍຕາຍໄປ. ຜູ້ເປັນຜົວກໍໄດ້ຕາຍຈາກເມຍຄົນນີ້ໄປ, ເຫຼືອຢູ່ສອງແມ່ລູກ ທີ່ລອຍຢູ່ກາງມະຫາສະໝຸດ ໂດຍທີ່ບໍ່ຮູ້ວ່າຊິໄດ້ເຂົ້າຝັ່ງມື້ໃດ. ສັນຊາດຕະຍານຂອງຜູ້ເປັນແມ່ ດ້ວຍຄວາມຮັກລູກ ກໍໄດ້ໃຫ້ລູກນີ້ກິນນົມເປັນປະຈຳ, ດ້ວຍຄວາມທີ່ວ່າອິດເມື່ອຍ ຫິວແຮງຫຼາຍ. ຕະຫຼອດໄລຍະເວລາທີ່ລອຍຢູ່ໃນເຄວ້ງຂວ້າງຢູ່ໃນມະຫາສະໝຸດ ໂດຍທີ່ບໍ່ມີຄວາມຫວັງ, ບຸນກໍຍັງມາ, ວາດສະໜາກໍຍັງມີ, ຈຶ່ງເຮັດໃຫ້ສອງແມ່ລູກນີ້ໄດ້ເຂົ້າຝັ່ງ. ພໍເຂົ້າຝັ່ງ ຂຶ້ນຈາກຝັ່ງແລ້ວກໍໄດ້ໄປເຈີທະເລຊາຍ. ໃນທະເລຊາຍແຫ່ງນັ້ນເຕັມໄປດ້ວຍຄວາມຮ້ອນ, ຄວາມຮ້ອນ, ຄວາມເມື່ອຍ, ຄວາມເພຍ. ຜູ້ເປັນແມ່ໄດ້ອຸ້ມລູກ, ອຸ້ມລູກຍ່າງຂ້າມທະເລຊາຍ. ໃນຂະນະທີ່ກຳລັງຍ່າງຂ້າມທະເລຊາຍຢູ່ນັ້ນ, ແມ່ດ້ວຍຄວາມທີ່ວ່າອຶດຫິວເຂົ້າ, ບໍ່ໄດ້ກິນເຂົ້າມາຫຼາຍວັນ, ນ້ຳກໍບໍ່ໄດ້ກິນ, ນ້ຳນົມທີ່ໃຫ້ລູກກິນກໍໝົດ, ຈຶ່ງໄດ້ກັດນິ້ວມືເຈົ້າຂອງ ແລ້ວໃຫ້ລູກນີ້ດູດກິນ. ກວ່າຊິເຖິງປ່າໄມ້, ກວ່າຊິເຖິງປ່າ, ກໍເຮັດໃຫ້ແມ່ນີ້ເບິດເລືອດ, ເກີດເປັນວິນເປັນເມົາ, ລົ້ມລົງຢູ່ໃກ້ປ່າ. ໃນຂະນະທີ່ວ່າລົ້ມລົງຢູ່ໃກ້ປ່ານັ້ນ, ຜູ້ເປັນແມ່ກໍໄດ້ໃຈຂາດ ຍ້ອນຄວາມຫິວ, ບໍ່ໄດ້ກິນເຂົ້າກິນນ້ຳຕະຫຼອດໄລຍະເວລາ 6-7 ວັນ. ພໍດີມີພໍ່ຄ້າທີ່ວ່າຜ່ານມາເຫັນເດັກນ້ອຍກຳລັງດູດນິ້ວມືແມ່ເຈົ້າຂອງ ທັງຮ້ອງໄຫ້, ພໍ່ຄ້າຈຶ່ງໄດ້ເອົາໄປລ້ຽງ. ພໍພໍ່ຄ້າລ້ຽງໄດ້ໃຫຍ່ມາຈົນຮອດອາຍຸ 7-8 ປີ, ເດັກຊາຍຄົນນີ້ກໍໄດ້ຖາມວ່າ ແມ່ຂ້ານ້ອຍໄປໃສ? ແມ່ລູກໄປໃສ? ຢາກເຫັນໜ້າແມ່. ເສດຖີດ້ວຍຄວາມທີ່ວ່າອົດບໍ່ລົນທົນບໍ່ໄດ້, ຈົນເດັກຊາຍອາຍຸຮອດ 14 ປີ ຈຶ່ງໄດ້ພາໄປຫາບ່ອນຝັງສົບແມ່ລູກຊາຍ. ພໍໄປຮອດໄປເຖິງແລ້ວກໍທັງຮ້ອງທັງໄຫ້ວ່າ ແມ່, ຄັນແມ່ຍັງມີຊີວິດຢູ່ ລູກຊິຕອບແທນບຸນຄຸນແມ່, ເຮັດໃຫ້ແມ່ມີຄວາມສຸກ, ເຮັດໃຫ້ແມ່ມີຄວາມສະບາຍໃຈ, ລູກຊິເຮັດໜ້າທີ່ຂອງລູກໃຫ້ດີທີ່ສຸດ. ເມື່ອເສດຖີຜູ້ເປັນພໍ່ລ້ຽງເຫັນຢ່າງນັ້ນຈຶ່ງກ່າວວ່າ ພໍ່ແມ່ຂອງເຈົ້າບໍ່ເຄີຍຕາຍໄປຈາກເຈົ້າຈັກເທື່ອ. ອາການ 32 ຢ່າງ ພໍ່ແມ່ເຈົ້າເປັນຄົນໃຫ້ມາ. ສ່ວນທີ່ເປັນຂອງແຂງພໍ່ໃຫ້, ສ່ວນທີ່ເປັນນ້ຳແມ່ໃຫ້. ເຈົ້າຊິເອົາກຳປັ້ນມາຊັດປາກຄົນອື່ນ, ພໍ່ເຈົ້າກໍຊັດນຳ, ເຈົ້າເຂົ້າຄຸກ ພໍ່ແມ່ເຈົ້າກໍເຂົ້ານຳ. ເຈົ້າຮ້ອງໄຫ້, ເຈົ້າເສຍອົກເສຍໃຈ, ພໍ່ແມ່ເຈົ້າກໍເສຍໃຈນຳ. ເພາະສະນັ້ນລູກໆທັງຫຼາຍ, ເຮົາຄວນຄິດພິນິດພິຈາລະນາໃຫ້ຮູ້ຈັກຕອບບຸນແທນຄຸນບິດາຄຸນມານດາ. ນິມິດຕັງ ສາທູຮູປະນັງ ກະຕັນຍູກະຕະເວທິຕາ. ຄວາມກະຕັນຍູກະຕະເວທີເປັນເຄື່ອງໝາຍຂອງຄົນດີ. ການຕອບແທນຄຸນຂອງທ່ານ, ການຕອບແທນຄຸນຂອງພໍ່ແມ່ ແບ່ງເປັນສອງໄລຍະຄື ໜຶ່ງ ເມື່ອທ່ານຍັງມີຊີວິດຢູ່ ກໍຊ່ວຍເຫຼືອກິດຈະການວຽກງານຂອງທ່ານ, ລ້ຽງດູທ່ານຍາມເມື່ອທ່ານເຖົ້າແກ່ຊະລາລົງ, ເບິ່ງແຍງ, ປົນນິບັດຮັກສາອາຫານການກິນຂອງທ່ານໃຫ້ສະດວກສະບາຍ ແລະ ເອົາໃຈໃສ່ຊ່ວຍເຫຼືອເມື່ອທ່ານເກີດເຈັບປ່ວຍ. ສອງ ເມື່ອທ່ານລ່ວງລັບໄປແລ້ວ ກໍຈັດພິທີສົບໃຫ້ທ່ານ ແລະ ເຮັດບຸນອຸທິດສ່ວນກຸສົນໃຫ້ທ່ານຢ່າງສະໝ່ຳສະເໝີ. ແມ່ນວ່າເຮົາຈະຕອບແທນພະຄຸນທ່ານເຖິງພຽງນີ້ແລ້ວ ກໍຍັງນັບວ່າເລັກນ້ອຍຢູ່ ເມື່ອທຽບກັບພະຄຸນອັນຍິ່ງໃຫຍ່ທີ່ທ່ານມີຕໍ່ເຮົາ. ຜູ້ທີ່ມີຄວາມກະຕັນຍູກະຕະເວທີ ຕ້ອງການສະໜອງຄຸນຂອງທ່ານໃຫ້ໄດ້ທັງໝົດ, ຄວນປະຕິບັດຕາມຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າກ່າວໄວ້ຢ່າງນີ້. ໜຶ່ງ ຖ້າທ່ານຍັງບໍ່ມີສັດທາໃນພະພຸດທະສາສະໜາ, ກໍຄວນພະຍາຍາມຊັກນຳໃຫ້ທ່ານຕັ້ງຢູ່ໃນສັດທາໃຫ້ໄດ້. ສອງ ຖ້າທ່ານຍັງບໍ່ເຖິງພ້ອມດ້ວຍການໃຫ້ທານ, ກໍພະຍາຍາມຊັກນຳທ່ານໃຫ້ຍິນດີໃນການບໍລິຈາກທານໃຫ້ໄດ້. ສາມ ຖ້າທ່ານຍັງບໍ່ມີສິນ, ກໍພະຍາຍາມຊັກນຳໃຫ້ທ່ານຮັກສາສິນໃຫ້ໄດ້. ສີ່ ຖ້າທ່ານຍັງບໍ່ເຮັດສະມາທິພາວະນາ, ກໍພະຍາຍາມຊວນທ່ານໃຫ້ເຮັດສະມາທິພາວະນາໃຫ້ໄດ້. ເພາະວ່າການຕັ້ງຢູ່ໃນສັດທາ, ການໃຫ້ທານ, ຮັກສາສິນ, ຝຶກສະມາທິພາວະນາ ລ້ວນເປັນປະໂຫຍດໂດຍກົງ ແລະ ເປັນປະໂຫຍດອັນຍິ່ງໃຫຍ່ແກ່ຕົວບິດາມານດາຂອງຜູ້ປະຕິບັດນັ້ນເອງ, ພ້ອມໃນພົບນີ້ ແລະ ພົບໜ້າ ແລະ ເປັນປະໂຫຍດຢ່າງຍິ່ງ ຄືເປັນຫົນທາງໄປສູ່ນິບພານ. ອານິສົງຂອງການບຳລຸງບິດາມານດາ. ໜຶ່ງ ເຮັດໃຫ້ເປັນຄົນມີຄວາມອົດທົນ. ສອງ ເຮັດໃຫ້ເປັນຄົນມີສະຕິຮອບຄອບ. ສາມ ເຮັດໃຫ້ເປັນຄົນມີເຫດຜົນ. ສີ່ ເຮັດໃຫ້ພົ້ນທຸກພົ້ນໄພ. ຫ້າ ເຮັດໃຫ້ໄດ້ລາບໂດຍງ່າຍ. ຫົກ ເຮັດໃຫ້ລອດປອດໄພໃນຍາມຄັບຂັນ. ເຈັດ ເຮັດໃຫ້ເທວະດາຮັກສາ. ແປດ ເຮັດໃຫ້ໄດ້ຮັບການຍົກຍ້ອງສັນລະເສີນ. ເກົ້າ ເຮັດໃຫ້ມີຄວາມຈະເລີນກ້າວໜ້າ. 10 ຖ້າມີລູກກໍຈະໄດ້ລູກທີ່ດີ. 11 ເຮັດໃຫ້ມີຄວາມສຸກ. 12 ເຮັດໃຫ້ເປັນຕົວຢ່າງອັນດີແກ່ອະນຸຊົນຄົນລຸ້ນຫຼັງ. ຂໍບູຊາຄຸນນະທຳຄວາມດີທີ່ມີຢູ່ກັບຈິດວິນຍານຂອງຜູ້ເປັນພໍ່ແມ່ທຸກທ່ານທຸກຄົນໃນໂລກ. ຂໍບູຊາຈິດວິນຍານຄວາມຮູ້ສຶກຂອງຜູ້ເປັນພໍ່ແມ່ທີ່ມີຄວາມຮັກ, ຄວາມເມດຕາ, ປາດຖະໜາໃຫ້ຄວາມສຸກແກ່ສັບພະສັດທັງຫຼາຍໃນໂລກ ແລະ ຂໍຜູ້ເປັນພໍ່ແມ່ຈົ່ງເປັນທີ່ເພິ່ງແກ່ຜູ້ມີທຸກໃນໂລກ. ກາຍ, ວາຈາ, ໃຈທີ່ລູກໄດ້ລ່ວງເກີນໃນອະດີດ ຮ້ອຍຊາດ, ພັນຊາດ ຈົນເຖິງປັດຈຸບັນ, ຈຳໄດ້ ແລະ ຈຳບໍ່ໄດ້, ເຈດຕະນາ ແລະ ບໍ່ເຈດຕະນາ, ຂໍຜູ້ເປັນພໍ່ແມ່ໃນໂລກ ຈົ່ງອະໂຫສິກຳແກ່ລູກ, ບຸນໃດທີ່ລູກໄດ້ທຳ ໄດ້ສ້າງ ໄດ້ບຳເພັນ ໃນອະດີດຈົນເຖິງປັດຈຸບັນ ຂໍບູຊາຜູ້ເປັນພໍ່ແມ່ ຂໍໃຫ້ຜູ້ເປັນພໍ່ແມ່ຈົ່ງມີຄວາມສຸກ ພົ້ນຈາກຄວາມທຸກ ມີຄຸນນະທຳຄຳສອນຂອງພະຊິນນະວອນສຳມາສຳພຸດທະເຈົ້າບັງເກີດຂຶ້ນໃນຈິດວິນຍານ ສູ່ມັກຜົນນິບພານ ພົ້ນຈາກທຸກທັງປວງໄດ້ດ້ວຍເທີ້ນ.